ແລ່ນສີດໄປຕໍ່ເລີຍ. ນີ້ ໄປແບບນີ້ເລີຍພີ່ນ້ອງ ຄືຊິແລ່ນນຳບໍ່ທັນເພິ່ນດອກ. ດຽວມາເບິ່ງຄວາມຄືບໜ້າຂອງເສັ້ນທາງແວບແຄມງື່ມກ່ອນພີ່ນ້ອງເອີຍ ຢູ່ເຂດບ້ານທ່າງ່ອນເຮົາ. ທາງດ້ານໜ້າທີ່ເຮົາເຫັນນີ້ກໍຄືໂຮງໝໍເມືອງໄຊທານີ ຊຶ່ງຕັ້ງຢູ່ບ້ານທ່າງ່ອນເຮົານີ້ແຫຼະພີ່ນ້ອງ. ດຽວເຮົາຈະໄປເບິ່ງຄວາມຄືບໜ້າກັບເສັ້ນທາງ ແຜນການທາງລາດຢາງ ທາງປູຢາງວ່າຊັ້ນຕໍ່ໄປເນາະ. ຄວາມຄືບໜ້າຂອງເພິ່ນກໍຄື ດຽວນີ້ເພິ່ນມີສີດຢາງກັນຊຶມ ຄິດວ່າໜ້າຈະສີດໄປໃໝ່ໆ ສີດໄປມື້ວານນີ້ມັ້ງນີ້ນະ ເພາະວ່າຍັງອັນນັ້ນຢູ່ເລີຍ. ຈຸດນີ້ກໍຄືທາງດ້ານໜ້າຂອງໂຮງໝໍ ທາງເຂົ້າໂຮງໝໍ. ດຽວເຮົາຈະແລ່ນລົງໄປວ່າເພິ່ນເຮັດໄປຮອດຊັ້ນໃດແລ້ວ. ພໍດີກາຍມາເຫັນ ຂະໜາດຢູ່ໃກ້ໆນີ້ກໍຍັງບໍ່ໄດ້ຮູ້ພີ່ນ້ອງ ຂະໜາດຢູ່ໃກ້ໆນີ້ກໍຍັງບໍ່ເຫັນເນາະ. ຕື່ນເຊົ້າມາຈັ່ງມາເຫັນເພິ່ນນັ້ນສີດຮຽບຮ້ອຍແລ້ວ. ໂອ້ ໄວຂະໜາດ ກໍເລີຍມາຕິດຕາມອັບເດດໃຫ້ເບິ່ງອີກເທື່ອໜຶ່ງ. ສະແດງວ່າໃກ້ຈະ ຄວາມເປັນຈິງໃກ້ຈະມາແລ້ວ. ແຕ່ວ່າສັງເກດເຫັນເພິ່ນຈະສີດຢູ່ແຕ່ເຄິ່ງດຽວ ຟາກດຽວວ່າຊັ້ນເຖາະໄປເນາະ. ຄັນເຫັນເພິ່ນສີດຢາງກັນຊຶມແບບນີ້ນີ້ ຄິດວ່າບໍ່ໜ້າຈະດົນດອກພີ່ນ້ອງ. ອີກປະມານຈັກ 2-3 ມື້ນີ້ ຄິດວ່າເພິ່ນອາດຈະມາໂຮຍຫີນ. ອັນນີ້ມັນເປັນພຽງສະເພາະຢາງກັນຊຶມ ເປັນພຽງສະເພາະຢາງກັນຊຶມຊື່ໆເນາະ ບໍ່ແມ່ນຢາງມະຕອຍ ຫຼືຈັ່ງໃດຫັ້ນນະ. ກໍເວລາເພິ່ນຊິມາໂຮຍຫີນຄຸກ ເພິ່ນກໍຈະສີດຢາງມະຕອຍກ່ອນ ແລ້ວກໍຈັ່ງໂຮຍຫີນຄຸກອີກເທື່ອໜຶ່ງ ຕາມທີ່ເຮົາເຄີຍເຫັນ ທີ່ວ່າເພິ່ນເຮັດແຕ່ເສັ້ນແຕ່ລະສາຍມາຫັ້ນນະ. ໂອ້ ນີ້ລົດອັນນັ້ນເພິ່ນ ລົດບົດເພິ່ນກໍຈອດໄວ້ນີ້ ສະແດງວ່າບໍ່ດົນ ດຽວເຮົາຈະແລ່ນລົງໄປອີກ ວ່າເພິ່ນເຮັດສີດຢາງກັນຊຶມນີ້ຕະຫຼອດຍາວທັງແຖບທັງເສັ້ນບໍ່. ສີດຢາງກັນຊຶມນີ້ກະບໍ່ໄດ້ຍາກດອກ ເຫັນເພິ່ນສີດຄືວ່າແລ່ນແປັບດຽວແລ້ວເລີຍຫັ້ນນະ. ໂອ້ ສຽງອັນແມງຈັກກະຈັ່ນ ຍັງບໍ່ໝົດຢູ່ບໍ່ ຍາມນີ້ກໍໄດ້. ຢູ່ຊ່ວງຕົ້ນເດືອນພຶດສະພາພີ່ນ້ອງ ປີ 2026 ຕິດຕາມໄປອັບເດດເສັ້ນທາງຂອງບ້ານທ່າງ່ອນເຮົາ ທາງລຽບແຄມງື່ມ ໃຫ້ເບິ່ງອີກເທື່ອໜຶ່ງ ໄປແຕ່ລະຂັ້ນແຕ່ລະຕອນພີ່ນ້ອງ. ຫຼັງຈາກນີ້ແລ້ວ ໃນເວລາໃດທີ່ວ່າເພິ່ນມາໂຮຍຫີນຄຸກນະ ຂ້າພະເຈົ້າຈະເອົາບັນຍາກາດໃຫ້ເບິ່ງອີກເທື່ອໜຶ່ງ. ໂຊນນີ້ກໍຄືທາງວັດ ໜ້າວັດສີບຸນເຮືອງເນາະ ວັດກາງເດ້. ລຽບແຄມງື່ມເພິ່ນກໍຈະມີຮ້ານອາຫານເຕັມແຫຼະ ຢູ່ລິມງື່ມເລີຍເດ້ຕົວນີ້ນະ. ດຽວເຮົາຈະແລ່ນນຳໄປຈົນຮອດທາງລົງຮ້ານອາຫານເຮືອນແພພຸ້ນແຫຼະ ວ່າເພິ່ນນັ້ນສີດຢາງກັນຊຶມນີ້ໄປຮອດຈຸດນັ້ນບໍ່ ແລ້ວກໍເປັນທາງຮ່ອມຊາຍແດນອີກຈຸດໜຶ່ງ. ນີ້ ດຽວເບື້ອງຊ້າຍນີ້ແຫຼະພີ່ນ້ອງ. ໂອ້ ເພິ່ນເອົາເຊືອກຟາງເນັ່ງໄວ້. ໂອ້ ສ່ອງເບິ່ງກ່ອນ ໄປໄດ້ສະເພາະລົດຈັກ ລົດໃຫຍ່ເພິ່ນຫ້າມຜ່ານ ເສັ້ນທາງລະຫວ່າງຮ່ອມຊາຍແດນຫັ້ນນະ. ໂອ້ ສີດໄປໃໝ່ໆ ບໍ່ແມ່ນສີດມື້ເຊົ້ານີ້ ໂອ້ ໂຕນີ້ນະ ຍັງເມືອກໆຢູ່ເລີຍ. ເບື້ອງຊ້າຍຈະເປັນເຂດທ່າງ່ອນພີ່ນ້ອງ ສ່ວນເບື້ອງຂວາຈະເປັນເຂດບ້ານທ່າສະຫວ່າງ ເຂດໝູ່ບ້ານເນາະ ເພິ່ນກະປູໃຫ້ຄືກັນເດ້. ໃສ່ເຊືອກຟາງ ກະຈະທ່ຽວໄດ້ສະເພາະລົດຈັກ. ເອົາ ຕໍ່ໄປອີກ ລົງໄປຫາຮ້ານອາຫານອີກຈຸດໜຶ່ງເບິ່ງກ່ອນ. ໂອ້ ນາຍຊ່າງເພິ່ນກຳລັງມັດເຫຼັກເທແບບ. ພັດທະນາໄປເລື້ອຍພີ່ນ້ອງ ເຖິງຈະບໍ່ໄວ ແຕ່ວ່າກະເຮັດໄປ ສັງເກດເຫັນເພິ່ນເຮັດໄປໄດ້ຢູ່ຕໍ່ເນື່ອງຢູ່ຫັ້ນນະ ເປັນຊ່ວງເປັນໄລຍະໄປ ຕາມມາດຕະຖານຂອງເພິ່ນຫັ້ນລະວ່າ ເພິ່ນອັດດິນໄປໄດ້ສ່ວນໃດສ່ວນໜຶ່ງ ປ່ອຍໃຫ້ລົດແລ່ນແໜ້ນປຶບ ແລ້ວກໍຈັ່ງມາເຮັດອີກເປັນຂັ້ນຕອນຕໍ່ໄປ ຄືລາດຢາງຫັ້ນນະ. ໂອ້ ທາງໃນຄືວ່າເຫັນສຽງລົດແລ່ນເດ້. ມາເຖິງຈຸດຮອຍຕໍ່ກັບພື້ນຊີເມັນ ຢູ່ຈຸດນີ້ເລີຍ ເທເປັນທີ່ຮຽບຮ້ອຍ. ເດ້ ຈຸດສິ້ນສຸດຂອງເພິ່ນ ມາຈ່ອຍກັນກັບອັນພື້ນຊີມັງຈຸດນີ້ນີ້ເລີຍເນາະ. ອັນນີ້ກໍແມ່ນທີມງານເພິ່ນ ສະແດງວ່າເພິ່ນກໍຈະມີແຜນເຮັດອັນໃດອັນໜຶ່ງເນາະ ຫຼືວ່າຈະຕຽມໂຮຍຫີນເລີຍບໍ່ ມື້ນີ້ບໍ່ແນ່ໃຈ ດຽວລໍເບິ່ງກ່ອນ. ຫ້າມລົດບັນທຸກ ຫຼືວ່າລົດພ່ວງຜ່ານ. ເພິ່ນບໍ່ຢາກໃຫ້ລົດພ່ວງ ລົດບັນທຸກໜັກຜ່ານຈຸດນີ້ເນາະ. ເພິ່ນກໍມີປ້າຍເຕືອນ ເພາະວ່າທາງມັນແຄບ ທາງມັນນ້ອຍ. ດຽວເຮົາຈະແລ່ນໄປລອງເບິ່ງພີ່ນ້ອງ ຊາຍແດນລະຫວ່າງບ້ານທ່າສະຫວ່າງກັບທ່າງ່ອນນີ້ ກໍຈະແລ່ນອອກໄປຊອດເສັ້ນທາງໝາຍເລກ 10 ສຳລັບຈຸດນີ້ເນາະ. ສ່ວນທາງຮ່ອມນີ້ກໍແມ່ນເພິ່ນລາດຢາງ ສີດຢາງກັນຊຶມເຕັມເລີຍ ເຕັມໝົດທັງໜ້າທາງເລີຍ. ໂອ້ ສີດໃໝ່ໆແທ້ພີ່ນ້ອງເອີຍ ຍັງເມືອກໆຢູ່ເລີຍ. ອີກຈັກໜ້ອຍກໍສະດວກສະບາຍແລ້ວພີ່ນ້ອງ ກໍເຂດບ້ານທ່າງ່ອນເຮົາ. ເດ້ ມາເຖິງຈຸດນີ້ກໍເສັ້ນທາງໝາຍເລກ 10. ບ່ອນຈຸດນີ້ກໍຈຸດທີ່ຢູເທີນ ແລ່ນຊື່ໄປທາງປູ້ນ ກໍໄປເຂດບ້ານຂ້າມຂົວນ້ຳເຄັມ ໄປບ້ານນາຄູນ ໄປຫາເມືອງນາຊາຍທອງ ໄປພຸ້ນແຫຼະ ເສັ້ນທາງ 13 ສາຍເໜືອ. ສ່ວນໄປທາງເສັ້ນນີ້ກໍແລ່ນຂ້າມຂົວນ້ຳງື່ມໄປ ແລ້ວກໍເຂດບ້ານເກີດພຸ້ນແຫຼະ ໄປທາງເສັ້ນນີ້ເນາະ. ຄັນເຮົາຊິໄປໃນວຽງ ເຮົາກໍກັບຢູເທີນຕົວນີ້ ແລ້ວກໍກັບໄປພຸ້ນເລີຍ ເຂົ້າໄປໃນວຽງ ເຂດບ້ານທ່າງ່ອນເຮົາພີ່ນ້ອງ ຈຸດນີ້. ໂອ້ ລົດຫຼາຍ. ໂອ້ ຮູ້ສຶກວ່າເພິ່ນຈະມາສີດອີກ. ສົງໄສຈະເຮັດໃຫ້ເຕັມສອງຟາກຂ້າງເລີຍມັ້ງນີ້. ມາສັງເກດເຫັນເພິ່ນສີດອີກແລ້ວເດ້ພີ່ນ້ອງ. ກຳລັງສີດໃໝ່ໆ ພຸ້ນ ລົດເພິ່ນຈອດຢູ່ພຸ້ນ. ສະຫຼຸບແລ້ວເພິ່ນມາສີດເພີ່ມອີກ. ກຳລັງແລ່ນລົງໄປພຸ້ນ ຢູ່ເຮືອນແພ. ດຽວລໍເບິ່ງກ່ອນວ່າເພິ່ນຈະກັບຄືນມາບໍ່. ຢາງກັນຊຶມພີ່ນ້ອງ ແລ່ນຈວດເອົາບາດດຽວເລີຍ ແລ້ວງ່າຍໆ. ສີດຢາງກັນຊຶມໄວ້ ແລ້ວກໍອີກຈະບໍ່ດົນ ຄິດວ່າບໍ່ດົນເພິ່ນຈະມາໂຮຍຫີນ. ລໍເບິ່ງຈັງຫວະນີ້ພີ່ນ້ອງ ເພິ່ນກັບມາ ເພິ່ນຈະໄປຕັ້ງກົກໃໝ່ບໍ່ ຫຼືຈັ່ງໃດ ບໍ່ແນ່ໃຈ. ສົງໄສເພິ່ນຈະແລ່ນໄປເລີ່ມຕັ້ງກົກມາໃໝ່ ສີດອີກເປັນແລວກາງມັ້ງ. ນີ້ ລົດສີດຢາງກັນຊຶມພີ່ນ້ອງ. ດຽວເຮົາຈະລໍເບິ່ງວ່າເພິ່ນຈະກັບຄືນມາບໍ່. ປູດ ໄປເລີ່ມໄປ ໂອ້ ສົງໄສໄປເລີ່ມອັນຕັ້ງກົກສີດມາໃໝ່ມັ້ງ. ສີດມາແຕ່ທາງເທິງພຸ້ນ ທ່າງ່ອນພຸ້ນ ເທິງຕະຫຼາດພຸ້ນ. ມາແລ້ວພຸ້ນ ທີລີ ທີລີມາແລ້ວ. ໂອ້ ສົງໄສຫົວໜ້າເພິ່ນກວກວ່າ ສົງໄສຊິເກັບຢູ່ປາກຮ່ອມນີ້ໜ້ອຍໜຶ່ງເນາະ. ຢູ່ປາກຮ່ອມມັນ ຈຸດນີ້ມັນບໍ່ທັນເຕັມປານໃດເດ້. ເຈີບ ແມ່ນແທ້ ເພິ່ນໃຫ້ມາຢາຍ ໃຫ້ມາສີດຢູ່ປາກຮ່ອມອີກໜ້ອຍໜຶ່ງ ມັນບໍ່ຮອດກັນ. ມັນບໍ່ຈອດກັນ. ເດ້ ຈຸດທາງນັ້ນນະ ເຮົາເຫັນນີ້ ຢູ່ໃນຮ່ອມຫັ້ນນະ. ມັນບໍ່ຈອດກັນ ເພິ່ນກໍເລີຍຈະເກັບຈຸດນັ້ນອີກກ່ອນໜ້ອຍໜຶ່ງ. ເອົາແບບນີ້ເລີຍ ງ່າຍໆ. ໃສ່ບົວຫວດເອົາເລີຍກໍໄດ້ຄືກັນ ເພາະວ່າອຸປະກອນຂອງເພິ່ນນີ້ມີແບບຫຼາຍວິທີ ສະດວກແບບໃດໃຊ້ແບບນັ້ນເນາະ. ເປັງລົງໃສ່ບົວແລ້ວກໍຫວດເອົາແບບນີ້. ໂອ້ ແບບນີ້ຊິໄດ້ດີແທ້ ມັນຊຶມເຕັມໆເລີຍແຫຼະ. ມາ ຫຼັງຈາກນັ້ນສືບຕໍ່ ແລ່ນສີດໄປຕໍ່ເລີຍ. ນີ້ ໄປແບບນີ້ເລີຍພີ່ນ້ອງ. ຄືຊິແລ່ນນຳບໍ່ທັນເພິ່ນດອກ ຊຸມເບິ່ງເພິ່ນໄກໆເອົາ. ປາດ ເຕັມແທ້ບາດນີ້ ເຕັມໜ້າທາງເລີຍ. ສຳລັບຢາງກັນຊຶມ ພຸ້ນແຫຼະ ຈຳປັບຮອດຮ້ານອາຫານເຮືອນແພອຸ່ນຄຳພຸ້ນແຫຼະ ລົງໄປພຸ້ນເລີຍ. ຈັກອັນມີຄວາມຈະເລີນງົດສວຍງາມແລ້ວບາດນີ້. ໄດ້ຍິນເພິ່ນເວົ້າສາກໆມາວ່າ ເພິ່ນວ່າຕໍ່ໄປເພິ່ນຈະເຮັດແບບເປັນຕະຫຼາດກາງຄືນເດ້ ຖ້າເບິ່ງມັນຊິເກີດບໍ່. ເພິ່ນວ່າຈະເຮັດຕະຫຼາດກາງຄືນ ເຂດອັນແຄມງື່ມເຮົານີ້ນະ. ຫຼັງຈາກລາດຢາງແລ້ວແບບນີ້ນີ້ນະ ໄດ້ຍິນທາງນາຍບ້ານເພິ່ນເວົ້າດອກ ເພິ່ນວ່າຕໍ່ໄປຊິເຮັດເປັນຕະຫຼາດກາງຄືນແດ່ ແຄມງື່ມເດ້. ກໍຈະແມ່ນແທ້ຫຼືຈັ່ງໃດກໍຕ້ອງຕິດຕາມໄປອີກໄລຍະໜຶ່ງ. ໂອ້ ບໍ່ທັນເຫັນອັນຢາຍແຮ່ນີ້ ເຫັນເປັນຢາງກັນຊຶມນີ້ກໍພໍໃຈແລ້ວນະ. ມັນບໍ່ມີຂີ້ຝຸ່ນບໍ່ຫຍັງດອກເນາະ ເວລາລົດແລ່ນຫັ້ນນະ. ໃນຊ່ວງທີ່ລະຫວ່າງລໍອັນຢາຍ ເພິ່ນມາຢາຍແຮ່ໂຮຍຫີນຄົກນີ້ນະ. ແຕ່ວ່າເຫັນເພິ່ນມາໂຮຍ ອັນນ່າ ສີດຢາງກັນຊຶມສ່ຳນີ້ນີ້ ເຮົາກໍດີໃຈແລ້ວ ເພາະວ່າຕໍ່ຈາກນີ້ໄປກໍຄິດວ່າບໍ່ໜ້າຈະຫຼາຍມື້ ຕໍ່ໜ້າເຮືອນ ຕໍ່ໜ້າສ້ອມແປງຂອງຫົວໜ້າຕອງນີ້ກໍ ໂອ້ ສຳບາຍແລ້ວ ບາດນີ້ລູກຄ້າມາຢ້ຽມມາຢາມກໍສຳບາຍ ມີທາງລາດຢາງເດ້ເນາະ. ສະຫຼຸບແລ້ວສີດເຕັມໝົດເລີຍ ທັງສອງຟາກຂ້າງເລີຍພີ່ນ້ອງເອີຍ ເຕັມໝົດທັງສອງເລນ. ຕໍ່ໄປກໍເຫຼືອແຕ່ຂັ້ນຕອນເອົາມາຢາຍແຮ່ ຫຼືວ່າໂຮຍຫີນຄົກຫັ້ນນະພີ່ນ້ອງ. ຈະເປັນມື້ໃດອີກ ຄິດວ່າບໍ່ເປັນມື້ອື່ນກໍມື້ຮືນີ້ແຫຼະ ສອງສາມມື້ນີ້ແຫຼະ ເພິ່ນຈະມາໂຮຍແຮ່ ແລ້ວກໍຂ້າພະເຈົ້າຈະຕິດຕາມ ແລ້ວກໍອັບເດດໃຫ້ເບິ່ງອີກໃນເວລາເພິ່ນມາໂຮຍຫີນຄົກອີກເທື່ອໜຶ່ງເນາະ. ສຳລັບຄລິບນີ້ກໍມີພຽງເທົ່ານີ້ພີ່ນ້ອງ ເອົາຂັ້ນຕອນການໂຮຍຢາງກັນຊຶມ ສີດຢາງກັນຊຶມມາໃຫ້ເບິ່ງ. ດຽວເຮົາມາຕິດຕາມຕອນເພິ່ນຢາຍແຮ່ອີກທີໜຶ່ງໃນມື້ໜ້າ. ສຳລັບມື້ນີ້ຂອບໃຈ ສະບາຍດີ.